ກ່ອນເກມແມນຢູ ມາຕາມເຄີຍເນາະທຸກຄົນ ຄືກ່ອນເກມ ເດັກຜີເຮົາມາລວມຕົວກັນ ເດັກແມນຢູເຮົາເນາະ ກໍຄືຄືນນີ້ແມນຢູມີເຕະເວລາ 10 ໂມງເຄິ່ງ ອອກໄປເຢືອນແມນຊິຕີເນາະ ທີ່ເອຕິຮັດ. ວັນນີ້ເຮົາກໍມາລົມກັນກ່ອນເກມ ມາເບິ່ງຄວາມພ້ອມຂອງທີມແມນຢູເຮົາ ແລ້ວກໍທີມແມນຊິຕີເນາະ. ເລີ່ມທີ່ເຈົ້າບ້ານແມນຊິຕີເລີຍ ເບິ່ງທີ່ໂຕບາດເຈັບເນາະ ໂຕຜູ້ບາດເຈັບຈະມີໂອມາ ມາມູດ ເອັດ ນູຣີ ແລ້ວກໍແຊກີ ຄົນທີ່ຍິງແມນຢູນັດຮອບຮອງຢູໂຣປາເນາະ ແຕ່ວ່ານັດນີ້ບໍ່ໄດ້ລົງເນາະ ເພາະວ່າມີອາການບາດເຈັບ. ສ່ວນທີ່ເຫຼືອມີຮາແລນ ໂກມືໃໝ່ເນາະ ທີ່ຊື້ມາ ດອນນາລຸມມາ ທີ່ຊື້ມາຈາກປາຣີສຫັ້ນນະ ທີມແຊ້ມສະໂມສອນແຊມປຽນລີກບໍ ປາຣີສເນາະ ທີມຈາກແຊມປຽນລີກຫັ້ນ ຊື້ມາ. ເປັບກໍໃຫ້ສຳພາດດ້ວຍຕົວເອງເລີຍວ່າ ເກມນີ້ຈະໃຫ້ດອນນາລຸມມາລົງເຝົ້າເສົາເປັນຕົວຈິງເນາະ. ບັດນີ້ມາເບິ່ງທີ່ທີມແມນຢູຂອງເຮົາ ທີມເຢືອນເນາະ ອາໂມຣິນກໍໃຫ້ສຳພາດເຊັ່ນກັນວ່າ ນັດນີ້ເຮົາອາດຈະຕ້ອງໃຊ້ອັລຕາຍ ບາຍິນດີເນາະ ເປັນໂກມືໜຶ່ງ ເພາະວ່າໂອນານາກໍຍ້າຍໄປແລ້ວເນາະ ແລ້ວກໍໂກມືໃໝ່ທີ່ຫາກໍຊື້ມາໃໝ່ກໍຍັງອາດຈະຕ້ອງຖ້າເກມກ່ອນເນາະ ເພາະວ່າຍັງໃໝ່ຢູ່ເນາະ ຍັງບໍ່ໝັ້ນໃຈທີ່ຈະໃຫ້ລົງເກມນີ້ເທື່ອ. ສ່ວນໂຕບາດເຈັບກໍມີຄຸນຢາເນາະ ລ່າສຸດທີ່ເຈັບໄປນັດກ່ອນໜ້ານີ້ ແລ້ວກໍມີເມສັນ ເມົາ ດາໂລເນາະ ອັນນີ້ຄືໂຕທີ່ບາດເຈັບ. ສ່ວນໂຕທີ່ເຫຼືອກໍພ້ອມເນາະ ມີນຳທັບໂດຍກັບຕັນ ບຣູໂນ ອາມັດ ເອັມເບໂມ ແລ້ວກໍນັດນີ້ ໄມນູເນາະ ກອງກາງຂອງເຮົາ ດາວລຸ້ງເຮົາອາດຈະມີລຸ້ນໄດ້ລົງຕົວຈິງ ແລ້ວກໍກອງໜ້າ ເບັນຈາມິນ ເຊສໂກ ຄວນໄດ້ລົງແລ້ວເນາະ ເພາະວ່າທີມຂອງເຮົາຫັ້ນມີບັນຫາກ່ຽວກັບການຈົບສະກໍແທ້ໆເນາະ. ໂອເຄ ອັນນີ້ກໍຄືຄວາມພ້ອມຂອງສອງທີມເຮົາເນາະ. ສ່ວນທ້າຍຄລິບ ຕາມສັນຍາເນາະ ຈະໃຫ້ທຸກຄົນທາຍຜົນສະກໍຄູ່ນີ້ເນາະ ແມນຊິຕີ ລິເວີພູລ ເອີຍ ບໍ່ແມ່ນ ແມນຊິຕີ ແມນຢູເນາະ ກໍຄືເຮົາຈະແຈກເສື້ອຟຣີເນາະ ກໍຄືແຈກເສື້ອແມນຢູ ແມນຊິຕີເລີຍເນາະ ແຈກສອງໂຕນີ້ເລີຍ. ຖ້າເປັນແຟນແມນຢູທາຍຜົນສະກໍຖືກ ເຮົາຈະແຈກເສື້ອແມນຢູ, ຖ້າເປັນແຟນແມນຊິຕີທາຍຜົນສະກໍຖືກ ເຮົາຈະແຈກເສື້ອແມນຊິຕີເນາະ. ກະຕິກາງ່າຍໆເລີຍ ຖ້າຜູ້ໃດທາຍຖືກເນາະ ຮັບເສື້ອໄປເລີຍ. ຖ້າທາຍຖືກຫຼາຍຄົນ ດຽວເຮົາຈະສຸ່ມແຈກເນາະ ທາຍສະກໍຜົນແມນຢູ ແມນຊິຕີນີ້ ກ່ອນເກມຄືນນີ້ເນາະ ໃຫ້ທາຍກ່ອນເກມ ໃຫ້ຄອມເມັນຢູ່ກ້ອງຄລິບທີ່ໂພສລົງໄປນີ້ເນາະ. ໂອເຄ ກໍຫວັງວ່າເດັກຜີເດັກແມນຢູເຮົາເນາະ ຈະເອົາໃຈຊ່ວຍກັນເຊຍແມນຢູເນາະ ໃຫ້ແມນຢູຊະນະນັດນີ້ ມາຮ່ວມທາຍຜົນສະກໍເພື່ອລຸ້ນຮັບເສື້ອເນາະ ແຈກເສື້ອເດີ. ໂອເຄ ປິດຄລິບເນາະ ບາຍບາຍ ແມນຢູ. ແຈ້ງສຳລັບຄົນທີ່ເບິ່ງຄລິບໃນຢູທູບເນາະ ໃຜທີ່ຢາກຮ່ວມຫຼິ້ນກິດຈະກຳທາຍຜົນເພື່ອລຸ້ນຮັບເສື້ອຟຣີ ໃຫ້ເຂົ້າມາທາຍທີ່ເຟສບຸກ ຫຼືວ່າຕິກຕັອກເນາະ ຕາມທີ່ຂຶ້ນເທິງໜ້າຈໍນີ້ເລີຍເນາະ ໃຫ້ມາທາຍຢູ່ເຟສບຸກ ແລະ ຕິກຕັອກເດີ ຖ້າຢາກລຸ້ນຮັບເສື້ອ. ໂອເຄ ຂອບໃຈ.